ກະສະບາຍດີເນາະ. ຕອນນີ້ເຮົາກຳລັງຊິໄປວັດສີສະເກດ ເພາະວ່າໃກ້ຊິຮອດປີໃໝ່ເນາະ ຈັກປີ ເຮົາຈະຍ່າງໄປວັດສີສະເກດກັນວ່າຈະເປັນແນວໃດເນາະ. ອັນນີ້ຈະເປັນຕຶກຊົມເກົ່າແຕ່ສະໄໝອາເມລິກາເນາະ ເຂົາສ້າງໄວ້. ຕຶກອາຄານ. ສະໄໝຝຣັ່ງ. ແລ້ວເຮົາໄປພໍ້ກັນຢູ່ວັດສີສະເກດເນາະ. ແລ້ວເຮົາກໍມາຮອດວັດສີສະເກດແລ້ວເນາະ. ດຽວເຮົາຈະເຂົ້າໄປເບິ່ງທາງໃນ. ປະຫວັດມາເນາະ ເຫັນວ່າວັດເປັນທີ່ເກົ່າແກ່ເນາະ. ຫຼັງຈາກເຮົາຊື້ປີ້ແລ້ວ ຄົນລາວເນາະ 3000 ກີບ, ສຳລັບຕ່າງປະເທດແມ່ນ 10000 ກີບ. ດຽວເຮົາຈະເຂົ້າໄປເບິ່ງທາງໃນກັນວ່າເປັນແນວໃດ. ແລ້ວກໍເຂົ້າມາທາງໃນ ຫຼາຍພັນອົງ ເກົ່າແກ່. ດຽວເຮົາຈະຍ່າງອອກເລີຍເນາະ. ມາເບິ່ງເພິ່ນຖ່າຍຮູບເນາະ. ພໍ່ວາດຂາຍບໍ່ນີ້? ແມ່ນແຫຼະ. ຂາຍໃນວັດສີສະເກດເນາະ ວ່າໃຜສົນໃຈເນາະ ກ່ຽວກັບຮູບພາບ ກໍສາມາດເຂົ້າມາໄດ້. ສວຍງາມ. ພໍ່ເປັນສິນລະປິນແຫ່ງຊາດບໍ່? ບໍ່ເວີຍ ເນາະ. ໂອ້ ສີມືປານນີ້ເນາະ ອາດຈະເປັນ. ສະໄໝເຂົາເລືອກ ເຂົາບໍ່ເລືອກພໍ່ ແຕ່ເວລາເຂົາ ຖ້າເຂົາເຊີນໄປແຕ້ມໃຫ້ນາຍົກເບິ່ງ ເວລາເລືອກເຂົາບໍ່ເລືອກພໍ່ເດ້ ເວລາຕີແຮງດັງຄ່ອຍ ເຂົາບໍ່ຕີລະດັງກ້ອງກວງເຂົາໄປທູດ ແມ່ນບໍ່? ໂດຍ. ເວລາເຂົາບໍ່ເລືອກກໍຢ່າ ແຕ່ເວລາເຂົາຕີ ເຂົາເຊີນພໍ່ໄປ ພໍ່ກໍໄປ. ແຕ່ວ່າຄັນຜູ້ອື່ນເຂົາບໍ່ໄປໃດ໋ ຄັນເຂົາເຊີນໄປຫຍັງ ເນື່ອງໃນໂອກາດມອບລາງວັນສິນລະປິນດີເດັ່ນແຫ່ງຊາດ ໄປແຕ້ມໄວ້ໃຫ້ນາຍົກເບິ່ງແດ່. ຄັນເປັນລູກຊິຕອບແນວໜຶ່ງເດ້ ແມ່ນບໍ່? ໂດຍ. ຄືຕ້ອງຕອບວ່າຈັ່ງໃດ? ເອົ້າ ກໍໄປ ຍາກຊິຕອບວ່າໄປ ເພາະວ່າເຈົ້າເປັນຫຍັງບໍ່ເອົາສິນລະປິນແຫ່ງຊາດ ສິນລະປິນດີເດັ່ນນະໄປແຕ້ມ? ເຈົ້າເອົາຊິມາເອົາເຂົາໄປແຕ້ມ ແຕ່ເຂົາບໍ່ເປັນຫຍັງ ເຂົາກອງ ເຂົາຕີລະດັງໂລດ. ຖ້າໂອກາດເນາະ. ບໍ່ແມ່ນໂອກາດ ເຂົາຕີລະດັງ ເຂົາບໍ່ຕີບໍ່ດັງ. ຄັນຊິໂອກາດກໍບໍ່ໄດ້ ຄົນເຮົານີ້ຕ້ອງໃຫ້ຜູ້ອື່ນຍ້ອງໄດ້ ຄັນເຮົາຍ້ອງເຮົາເອງ ເຂົາເປັນບ້າ. ເຂົາກໍທໍ ເຂົາກໍທໍຍ້ອງໄດ້ຢູ່ ກໍທໍຂາດ ທໍຂຶ້ນ ກໍທໍຂາດ ຄັນກະທໍບໍ່ຂາດ ຍົກກໍບໍ່ຂຶ້ນ ກະທໍຂາດ ຂຶ້ນເທິງກະທໍເລີຍເນາະ ກະທໍຫົວ.